ຮຽນມື້ນັ້ນ. ໂອ້ ພິລຶກເນາະ ແມ່ຊ່າງນີ້ ອອບອວບຢູ່ລາວ. ໂອ້ ພໍໄດ້ໃສ່ລາບແລ້ວບໍ່ຫຳ? ລົກໃຫ້ນີ້ເດີ ໄປແລງເດີ ເຈົ້າແຊບຍ້ອນບໍ່ຈັກມື້ໃສ່ລາບນີ້. ໂອ້ ພິລຶກເນາະ ເກນງົວໝຸ່ນນຶກທຶກຢູ່ມື້ນະ. ໄກ່ເຄຍພ້ອມມື້ນີ້ກໍໄດ້. ຄັກຢູ່ ຄັກຢູ່. ເຈົ້າຂອງສວນຜັກຈັກຢູ່ໃສ? ເຈົ້າຂອງສວນຜັກບໍ່ມາເລີຍ. ບໍ່ແກ້ວ. ໂອເຄ ໄປ ພີ່ນ້ອງ ວາລີຊື້ບານມາໃຫ້ນ້ອງເພິ່ນ. ຄົນໃດວ່າງກໍຫາເຫື່ອຫາແຮງນີ້ເດີ ມາຊ່ອຍນີ້ເດີ. ນີ້ດອກ ຊື້ບານສ່ວນທີ່ມັນຍັງຂາດນີ້ແຫຼະ ພີ່ນ້ອງເອີຍ. ບານນ້ອຍແປດໃບ ບານໃຫຍ່ສີ່ງິມເນາະ ສີ່ໃບ ພີ່ນ້ອງເອີຍ. ບານທາງເຂົ້າເປັນບານປິດເປີດ ນີ້ ໂຕນີ້ແຫຼະ ໂຕນີ້ເລີຍ ບານທາງເຂົ້າ ແລ້ວກໍບານໂຕນັ້ນ ໂຕນັ້ນ ທາງອອກເຮືອນໄຟຫັ້ນ ຢ່າງລະອັນເນາະ. ຊິເອົາມາແລ້ວໃຫ້ພໍ່ລາວທາສີໄວ້ເລີຍນະ ແຕ່ທາສີໄວ້ເລີຍ. ທາສີແລ້ວຈັ່ງຕິດໂດຍ. ໄດ້ບໍ່? ກໍຄິດວ່າຊົງຊິໄດ້ຢູ່ດອກ ເພາະວ່າລາວຂຶ້ນກໍລາວຂຶ້ນຜູ້ດຽວເດ້. ໂອ້ ເຮົາກໍວ່າເຮົາຜູ້ໜຶ່ງຢູ່ນະເລື່ອງຊຽນນີ້. ກະແນມໃສ່ປັດຈຸບັນເຂົ້າບໍ່ໄດ້ ວ່າດອກ ເວົ້ານີ້ກະເນາະ. ບໍ່ ນ້ອງນິວວ່າໃສ່ອັນນີ້ອັນດຽວ ອ້າຍເຂົ້າບໍ່ໄດ້ເພິ່ນວ່າ. ຮະ? ເຮົາກໍເວົ້າປານນັ້ນເນາະ ເຮົາກໍເຂົ້າເອົາຂ້າງເຂົາ ເຮົາກໍເນາະ ແມ່ນລະວະ? ເຮົາກໍເອົາທັງຂ້າງເຂົາເວົ້າ. ມາ ມານີ້ພໍດີແລ້ວ ມີຜູ້ຊ່ອຍກັນ. ຫາໝ່ອງໄວ້ ຫາໝ່ອງໄວ້ກ່ອນ. ໝ່ອງໄວ້ໝ່ອງໃດກໍ? ລົດເຮົາໜ້າຊິກະ ເອົາຫ້ອງບໍ່? ຫ້ອງກໍ ໂອ້ ຈິງໆກໍຢາກໄວ້ໝ່ອງລົດນ້ອງນິວນີ້ແຫຼະ. ຖອຍອອກບໍ່? ເບົາຍາວ ຢ່າດອກ ຢ່າດອກ. ຂັບລົດໃຫ້ນ້ອງນິວແດ່ ວ່າຫາແດ່ ຂັບເປັນຢູ່ບໍ່ລົດນ້ອງນິວນີ້? ສົມ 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 ສົມນຳໜ້າ ຕົວເອງບ້າໄປລັກເຂົາ. ອັນ ຖອຍ ຖອຍລົງ ຖອຍລົງ. ເບິ່ງຊິສຸກ ຊິສຸກກໍໄດ້. ໂອ້ ຊົນ ຊົນ ຊົນກະທ່ອມນ້ອຍເດ້. ເຫັນບໍ່? ໂອ້ ແຮງເກີນ. ເອົາໂລດ ເອົາໂລດ ເອົາຊົນໂລດ ເອົາຊັອດໃຫ້ແດ່ ເອົາຊົນເຮືອນພຸ້ນ. ໂອ້ ໂອ້ ເບຣກບໍ່ຢູ່ນີ້ເດ້. ໂອ້ຍ ມີແນວຮອງບໍ່ເຮີ້ຍ? ນີ້ ບລັອກ ບລັອກ ບລັອກ. ເສື້ອຜ້າ ເສື້ອຜ້າ ມານີ້. ເຈົ້າກໍບໍ່ຢາກຫົດຜັກ ກໍໂພດວ່າຢາກຫົດເນາະ ເນາະ. ບອກໃຫ້ໜຶ້ງເຂົ້າ ຈະມາໜຶ້ງ ມານີ້ ມາຫາແນວຮອງໃຫ້ອ້າຍ ມາຊ່ອຍອ້າຍນີ້ ກໍເຫັນວ່າກະເນາະ ໝູ່ຕັ້ງບໍ່ມີເຍື່ອໃຍນຳກັນດີໆໂລເນາະ. ໂອ້ ເລີຍຕັ້ງໂພດ. ກໍຄິດວ່າໄດ້ລະ ພໍແລ້ວ. ໄດ້ລັອກໄປປີນໃຫ້ນັ້ນນະ. ເປັນນ້ຳ. ໄປເດີ ລົງກ່ອນກໍໄດ້. ໂອເຄ ສອງຄົນກໍ ຄືຢາກແທະມືນີ້. ຈັ່ງວ່າອັນນີ້ແຫຼະ ມັນເປັນຫຼ່ຽມເດ້ ຈະຫຼ່ຽມມັນຖືກມືເດ້. ຕົວນີ້ເປັນປະຕູບານຄູ່ ຕົວນີ້ບານຄູ່ ຄູ່ທາງເຂົ້ານີ້. ຕົວນີ້ເປັນປະຕູບານດ່ຽວ. ວ່າໄປເນາະ ເຫັນວ່າ ວາງມືໃສ່ຜ້າແລ້ວ. ເດີ ໂອເຄ ຈັບງ່ຽງມັນຫັ້ນນະ ຈັບບໍ່ງ່ຽງມັນນະ. ໄປ ໂອເຄ ຕົວນີ້ຄືວ່າ 400,000 ນີ້ແຫຼະ ຕົວນີ້ ບໍ່ຈື່ປານໃດ. ໂອ້ ຫຼໍ່ບໍ່ຍາກ ບໍ່ຫຼໍ່ປານໃດນະ ບໍ່ຊ່ອຍຂ້ອຍນະ. ສອງຄົນກໍໄດ້ແຫຼະ. ໂອເຄ ໂອເຄ ບໍ່ໄດ້ນາທີບໍ່? ໂອ້ ບໍ່ອຶດດອກຂ້ອຍນະ. ໂອເຄ ໂອ້ ລາວເລືອກໃຫ້ງາມຢູ່ເດ້. ໂຕນີ້ຄືໃຫຍ່ກວ່າວະ. ແຕ່ວ່າຜິດໄຊໄປຈັກ. ໃຊ່ນະ ສ່ຳກັນເນາະ. ໂອ້ຍ ວາງເອົາຫຼ່ຽມນີ້ກັນລະບັດນີ້. ໄດ້ແລ້ວ ໄດ້ແລ້ວ. ມາ ມາ. ແມ່ ຮະ? ໃຜມາຖ່າຍ ໃຜໄປຖ່າຍ? ເອີ ໃຜຖ່າຍເນາະ? ແມ່ນຄວາມເຈົ້າຢູ່. ຄົນລະອັນໂລດຕອນນີ້. ບໍ່ ຢ່າເຮັດໃຫ້ມັນຖືກລົດອ້າຍຊື່ນະ. ຢ່າເຮັດ ຫ້າມຢ່າເຮັດ. ເອີ ເຮັດໂລດ ເຮັດໂລດ ແລ້ວບໍ່ເຮັດ. ສົມ ສົມ ສົມນຳໜ້າ. ດຽວ ມັນຈະມີແຫຼະ ຊັອດດຽວນີ້ແຫຼະ. ໂອ້ ມີໝຸດເນາະ. ຮ້ານເກົ່າບໍ່? ໂດຍ ໂດຍ ຮ້ານເກົ່າຮ້ານເດີມ. ມັນຖືກລົດໄດ້ນະ ຫາມພໍແລ້ວນະ. ໂອ້ຍ ໝູ່ໜ້າຫ້ອງມາເລີຍ. ໝູ່ໜ້າຫ້ອງມາເລີຍ. ສົມ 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 ສົມນຳໜ້າ. ລົງສາຍນີ້ບໍ່ກີ້ນີ້? ເອົາແລ້ວ ພາພັງ. ມາ ມາ ມາ. ມັນເປັນຫຍັງມາ ອ້າຍກໍຊິປວດຫົວອີກ. ຊິໄປເອົາໂທດເຈົ້າແບບໃດ? ເບິດສອງບໍ່? ໂອເຄ ຍັງມີຢູ່ທາງໃນພຸ້ນອີກ. ກອງພິເສດນະ ກອງພິເສດເດ້ນີ້ນະ. ເອີ ກໍພິເສດຢູ່ ສີ. ໂອ້ ສີຂາວບໍ່? ສີນ້ຳມັນ ສີ ແລ້ວກໍຢາແນວ. ເອົາກ່ອນ ຢາແນວມາຕິດກະໂຫຼໃຫ້ແລ້ວ. ເຈົ້າບໍ່ໄດ້ຊື້ມາຫຼືວະ? ບໍ່. ໂອເຄ. ສີທາເຫຼັກເອົາມາຍັງ? ຫື? ສີທາເຫຼັກ ສີທາເຫຼັກ ໃຊ່ ມາດິ ວ່າດອກ ໄປມາເບິ່ງກ່ອນຊະ. ສີທາເຫຼັກບໍ່ນີ້ນະ? ເອົ້າ ຖາມວ່າສີທາ ມັນໃຊ້ເລັກເກີໄດ້ ສີອັນນີ້ນ້ຳມັນບໍ່ໄດ້ນະ. ຖາມວ່າທາປູນວະ ໃຊ້ທິນເນີ ທິນເນີ. ອ່ະ ກໍວ່າຂອງເຈົ້າກໍວ່າມີຢູ່ ຮະ? ຂອງເຈົ້າກໍວ່າມີ ບໍ່ແມ່ນບໍ່? ນ້ຳມັນຕົວນັ້ນ ນ້ຳມັນບໍ່? ເອົາເລີຍ ໄປແກະເບິ່ງດູ. ຄັບ ປະສົມທິນເນີ ປະສົມນ້ຳມັນບໍ່ໄດ້. ອັນນີ້ບໍ່ ລາວເວົ້າວ່າກໍອັນ ບໍ່ຢາກຈື່ແລ້ວເດ້ບັດນີ້. ອັນນີ້ສີນ້ຳມັນຕົວນີ້ ຕົວນີ້ທາວົງກົບອັນນີ້. ແມ່ນ ອັນນີ້ທາວົງກົບ ຕົວນີ້ລະຊິມາທາຕົວເສັ້ນມັນນີ້. ໂອ້ ທາເສັ້ນສີຂາວຫັ້ນນະ ສີຂາວຄືກັນອັນນີ້ກະ ເສັ້ນຂາວ. ມັນຕ້ອງປະສົມຫຍັງເຈົ້າວ່າ? ທິນເນີ ເລັກເກີ ເລັກ ອັນ ບໍ່ແມ່ນ ທິນເນີ ທິນເນີແກ້ວຫັ້ນເດ້ ມັນເໝາະກັບການທາເຫຼັກ. ອັນນີ້ສີທາບານນີ້ ຊິມາປະສົມກັບຂອງເຈົ້າຫັ້ນ. ໂອ້ ສີທານີ້ ສີທານີ້ແຫຼະ ຕົວໃຫຍ່ເລີຍເນາະນີ້ເນາະ. ແມ່ນ ຈັກຊິພໍບໍ່ພໍແລ້ວ ລອງເບິ່ງ. ອໍ ຕະກີ້ວ່າຈະເອົາມາສອງ ເພາະວ່າຫຼາຍໂພດ. ປະສົມນ້ຳມັນບໍ່? ປະສົມຕົວຂອງເຈົ້າຫັ້ນລະວະ ຄຸຍກັບພໍ່ຊ່າງມັນຢູ່ມື້ຄືນ ແລ້ວກະນີ້ແປງມັນ. ອັນນີ້ຊື້ມືຈັບມາໃຫ້ເພິ່ນ ໂຕໃນຫ້ອງຫັ້ນ ແຕ່ອັນນີ້ລືມ ລືມມືຈັບ ລືມເບິດທຸກຢ່າງເລີຍ. ຢ່າແລ້ວ ໃຫ້ລາວຊື້ ໃຫ້ລາວທາສີແລ້ວຈັ່ງວ່າກັນ. ຊື້ມາໂຕດຶງໂຕເຂົ້າຫ້ອງນ້ອງໆເພິ່ນຫັ້ນ ອັນນີ້ທີ່ມັນຂາດຢ່າງລະອັນຫັ້ນ. ອັນນີ້ກໍລືມ ຮະ? ອັນນີ້ກໍລືມ ລືມເບິດທຸກອັນເລີຍ. ອັນນີ້ນະບໍ່ໄດ້ຊື້ຫຍັງມາເລີຍ ເອີ ລືມອີ່ຫຼີ ກັບມັນຟ້າວນີ້ ກັບຊື້ຢາແນວ ຢາແນວມາທານີ້ແຫຼະ ທາກະໂຫຼໃນເຮືອນນ້ອງເພິ່ນນີ້ແຫຼະ ພີ່ນ້ອງ ສີ່ຖົງ ຄິດວ່າໜ້າຈະພໍນະ ສາມສີ່ຖົງ ບໍ່ພໍກໍຈັ່ງວ່າກັນ. ເປັນຢາແນວສີຂາວ ມາຕິດກະໂຫຼຕົວນີ້ເນາະ. ສະເພາະອັນນີ້ ສະເພາະໃນນີ້ນະ ເບິດ ເພິ່ນຂຽນບິນມາໃຫ້ ເບິດ 910,000 ພີ່ນ້ອງເອີຍ. ໂດຍ ແລະໂຕບານນີ້ທັງເບິດນີ້ພໍດີ 3 ລ້ານເສດໆເລີຍ. ໂດຍ 3 ລ້ານກີບເນາະ 3 ລ້ານກີບກໍປະມານ 4,000 ແກ່ໆ 5,000 ບາດຊະ ຕີໄປ 5,000 ບາດຊະ ງ່າຍໆ ພີ່ນ້ອງເນາະ ປະມານນີ້. ດຽວຈະໃຫ້ພໍ່ຊ່າງລາວຈັດການ. ໂອເຄ ກໍດຽວຊິຈ່າຍເງິນຈ່າຍທອງລາວນຳຫັ້ນແຫຼະ ເພາະວ່າຍັງບໍ່ທັນຈ່າຍເງິນລາວຢູ່ເດ້. ຈ່າຍເງິນຄ່າຫຍັງວະ? ຄ່າທາສີ ຄ່າທາສີ ຄ່າທາສີນີ້ແຫຼະເນາະ. ທັງເບິດຫ້າຖັງເດ້. ຖັງລະ 1,000 ບາດ. ຖັງລະ 1,000 ບໍ່? ຄືວ່າຖັງລະ 1,200? 1,200 ບໍ່? ອໍ ເອົາລະວ່າ 1,200 ບໍ່? ຄືວ່າ 1,200 ບໍ່? ລະວ່ານຳເຮົາຄື 1,100. ຈັກແລ້ວບໍ່ຈື່. ຖາມລາວໄໝ? ເວົ້ານຳອ້າຍຕອນນັ້ນຄືວ່າ 1,200 ນີ້ແຫຼະ. ເອົາ ແລ້ວຈັ່ງວ່າກັນຊັ້ນນະພີ່ນ້ອງ. ດຽວເບກກ່ອນໜ້ອຍໜຶ່ງ ດຽວຈັ່ງໄປຄຸຍນຳລາວ. ໂດຍ ມາພີ່ນ້ອງມາ ເບິ່ງ ຢ່ອນພີ້ກໍໄດ້ ເພາະຢ່ອນຕຽງມັນກໍຊິຫົກໂພດເນາະ. ດຽວເຮົາເອົາສາດມາປູໝ່ອງໃດໝ່ອງໜຶ່ງບໍ່ ຫຼືວ່າຈັ່ງໃດ? ຫັ້ນກໍໄດ້ ແລ້ວເຮົາເອົາສາດມາປູຫັ້ນກໍໄດ້. ໂອເຄ ເຈົ້າຢ່ອນລົງປະຕູກໍໄດ້ບໍ່? ໂດຍ ໂອເຄ ໄດ້ແລ້ວ ຫັ້ນກໍໄດ້. ໂອເຄ ໂອ້ໂຫ ແຈ້ງຄັກປານຫຍັງ ແຈ້ງໂພດ ແຈ້ງໂພ. ມາລົມນຳພໍ່ຊ່າງລາວກ່ອນພີ່ນ້ອງເອີຍ. ພໍໃສ່ແລ້ວໂຕນີ້ ໂອເຄ ໃກ້ຊິແລ້ວແລ້ວ. ເກືອບໆແລ້ວ. ດຽວສາດມາປູ ແລ້ວມານັ່ງລົມກັນພີ່ນ້ອງເອີຍ. ເອົາ ກິນຂະໜົມກ່ອນ ເອົາອຸ່ນອົກອຸ່ນໃຈກ່ອນນີ້. ເອົາ ຫົວອາຫານເດ້ເຮົາ ຢູ່ຄົນນີ້ ຢູ່ໃຈພີ່ນ້ອງເນາະ. ໂອ້ ແມ່ນໄດ້ຢູ່ຫັ້ນນະ. ວັນນີ້ທຳເອົາ ຫົວອາຫານ ຫົວອາຫານແມວ. ມອງມອງ ໄປແມ່ ໄປແມ່ ໄປກິນອາຫານນຳເພິ່ນນະລູກ. ມອງຊະ ເຄີຍຢູ່ທີ່ນຳຕົວນີ້ ມັນເຫັນມາກັບແກ້ໃຫ້ມັນກິນ ຫາຂະໜົມທີ່ທີມນີ້ ແກ້ໃຫ້ມັນໂລດລູກ. ມັນຊິກິນຢູ່ບໍ່ ຂະໜົມນຳເຈົ້ານີ້ນະ? ອັນນີ້ຂະໜົມນີ້ ຈັກມັນຊິກິນຕົວໃດ ລອງເບິ່ງ. ໂອ້ຍ ເງິນເດືອນອອກໄດ້ມື້ນີ້. ຍິ້ມເບີໆຢູ່. ໄດ້ໄທບໍ່ດີ. ອ້າວ ວ່າເປັນຕາຢ້ານແທ້. ກິນຄັນໂຕນີ້ລອງກ່ອນ ລອງເບິ່ງນີ້. ເອົາພີ່ ເອົາມາພີ່ ເອົາມາພີ່. ເຫັນໄປເລີຍ ມັນອີ່ມນະ. ອັນນ່າ ເຮົາຊື້ສີນີ້ມາເດີ ພໍ່ຊ່າງເດີ. ນ້ອງນິວວ່າມັນເປັນສີທາເລັກ ບາດເຮົາກໍບໍ່ໄດ້ຊ່າງເບິ່ງ. ແມ່ນຢູ່ນະ ມັນບອກຕົງໆເລີຍ ສີທາເລັກອະເນກປະສົງ. ເພິ່ນຊິມາທາສີຂອບນີ້ມັນຫັ້ນນະ. ຂອບຂາວມັນຫັ້ນນະ. ມັນກໍຂາວບໍ່? ຂາວ. ໄດ້ບໍ່? ກິນຢູ່ບໍ່? ຊິໄດ້ຢູ່ບໍ່? ຖາມເຈົ້າຂອງຮ້ານເຂົາແລ້ວ ເຂົາວ່າຜູ້ຂາຍໃຫ້ແລ້ວ ເອົາສີທາປູນໃຫ້ແດ່ວ່າ ປອງນ້ອຍໜຶ່ງວ່າ ສີຂາວ ເອົາຕົວນີ້ໃຫ້. ນີ້ໄດ້ສີຫຍັງນີ້? ຕົວນີ້ສີຂອບອັນວົງກົບນີ້ ຕົວສີຂາວຄືກັນ ອັນນີ້ກະ ອັນນ່າ ຂອບມັນປະສົມທິນເນີແຫຼະ. ໂອ້ ມັນຈາງແຮງເລີຍ ປະສົມເຂົ້າໄປ ມັນບໍ່ຄືໄປເລີຍຈ້ະ. ມັນຊິບໍ່ຂາວບໍ່? ແມ່ນ ມັນຈະຂາວຢູ່ ແຕ່ ມັນຂາວບໍ່ ມັນບໍ່ແຈ້ງບໍ່? ເອົາແບບຊະນິດອັນນັ້ນນະ ເຈົ້າຊື້ທາພັດລົມນະ ກວດສ່ຳນີ້ກໍພໍແລ້ວຫວາ. ຊິໄດ້ເອົາໄປປ່ຽນເທົ່ານັ້ນໄດ້ຊະ ເບິ່ງຊົງ. ອັນເພິ່ນເລີຍວ່າແບບ ອັນນີ້ກໍໄດ້ ແຕ່ວ່າເຮົາອະ ສີນ້ຳປອງນ້ອຍກໍມີຢູ່ ປອງຢາງນະ. ວ່າຕົວນີ້ບໍ່ພໍບໍ່? ຕົວນີ້ພໍ. ຄັນພໍກໍເອົາຕົວນີ້ເລີຍໄດ້ເນາະ. ເອົາແຕ່ທາວົງກົບຊື່ ເອົາວ່າພໍຢູ່. ຄັນພໍກໍພໍ. ເອົາຕົວນີ້. ຄວາມໝາຍຕະກີ້ເຮົາວ່າຢ້ານມັນທາກັນບໍ່ໄດ້ຫັ້ນນະ. ເອົາ ບໍ່ໄດ້ສະພາບບໍ່ໄດ້ ໄມ້ກັບປູນໄດ້ເນາະ. ໂອ້ຍ ໂອເຄ ອັນນີ້ຂະໜາດທີ່ປູນທາສີນ້ຳລະລາຍເຂົ້າກົມ ຂັດກັນຍັງໃຊ້ຈັກເທົ່າໃດຊົ່ວໂມງ. ໂອເຄ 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 ບໍ່ຄ່ອຍມີຄວາມຮູ້ເລື່ອງສີພໍປານໃດ. ອັນນີ້ກໍໄດ້ ອັນນີ້ລະເປັນຢາແນວເດີ ພໍ່ເດີ ຢາແນວສີຂາວ ຢາແນວສີ່ຖົງ ເຈົ້າວ່າງກໍໃຫ້ເຈົ້າລູກ. ກັບອັນນີ້ ອັນສອງອັນ ແຕ່ວ່າບານເຮົາຊື້ມາເບິດແລ້ວ ແຕ່ວ່າລືມຊື້ມືຈັບມາ ດຽວຊິຊື້ມາໃໝ່ໄປເລີຍ. ໄດ້ຄົບໄປແລ້ວຕົວນີ້. ອັນນີ້ແນວກິນເຮົາ ອັນນີ້ ປີ້ງໄກ່ກັບ ໂຕມາ ຕົວນີ້ແຫຼະ ຕົວນີ້ອັນ ສີທາບານອັນນີ້ ທາບານປະຕູມັນນີ້. ທາຕົວນີ້ເທິງ ທາໃສ່ ມືອະ ຢາລົດອັນນີ້ ຕົວນີ້ບໍ່ຄືຢາ. ເຈົ້າວ່າໄວ້ໃສ່ຜ້າເຈົ້າຢູ່. ບໍ່ໄດ້ກິນເຂົ້າຫຼາຍ ຈືດເຫຼືອງ ວົນນຳໂທລະສັບ ຫຼິ້ນເກມ ໃຜເວົ້າກໍບໍ່ຢາກຟັງແລ້ວ ດື້. ແມ່ນບໍ່ຄັບ? ນຳຊ່າງ ໂອ້ຍ ເຈັບແລ້ວ ໃຜຊິລ້ຽງ ໃຜຊິລ້ຽງເຈົ້າ? ບໍ່ ບໍ່ມີເວລາ ໃຜຊິລ້ຽງເຈົ້າ? ຟັງຄວາມ ນຳເດີ ແມ່ທຸກ ປານນີ້ໄປຂໍສິບພໍຊ່າງເດີ. ອ່ະ ພີ່ນ້ອງ ກັບຊິມານີ້ແຫຼະ ມາຈ່າຍຄ່າພໍ່ຊ່າງລາວທາສີນີ້ ສີບ້ານນີ້ ຈ່າຍໃຫ້ລາວກ່ອນເນາະ. ມັນແລ້ວແລ້ວເດ້ ແລ້ວຕົວນີ້ກັບຍັງຕົວຂອບມັນແຫຼະ ແຕ່ວ່າຊິໃຫ້ລາວກ່ອນ ບໍ່ເປັນຫຍັງ ໃຫ້ມັນ ເພາະວ່າມັນໃກ້ປີໃໝ່ເດ້ ລາວຍັງມາຫຼິ້ນປີໝອກປີໃໝ່ ດຽວໃຫ້ລາວເກັບນຳຫຼັງຕົວນັ້ນ. ເປັນທັງເບິດຫ້າຖັງເນາະພໍ່ເນາະ. ແມ່ນ. ຕາມທີ່ຄຸຍກັນ ຫ້າຖັງ ຖັງລະ 1,200 ແລ້ວວ່າ ເຮົາຄຸຍຕົວນັ້ນ ຄຸຍກັນຕົວນັ້ນ. ແມ່ນ. ໂອເຄ ຫ້າ ເບິ່ງ 1,200 ຄູນຫ້າ ໄລ່ອອກແລ້ວ ເປັນ 6,000 ບາດພໍດີ. ບ່າວລີເພິ່ນຊິມີແຕ່ເງິນ ເປັນເງິນກີບບໍ່? ຄ່າທາສີນີ້ຊິໃຫ້ພໍ່ລາວນີ້ 6,000 ແຫຼະ ຍັງໂຕຕິດບານບາດ ຕິດບານປະຕູນີ້ ລາວຕິດບານໂຕນີ້ເສັດແລ້ວແມ່ນລາວໃຫ້ລາວອີກ 2,000 ແລະຄ່າທາສີ ສີວົງກົມສີບານອີກຕ່າງຫາກ ພີ່ນ້ອງ. ລາວໄລ່ນີ້ ໄລ່ນີ້ ປ່ອງ 100,000 ນີ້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  100,000 ປ່ອງໃຫຍ່ 100,000 ເບິດທັງບານທັງວົງກົບ ເປັນປ່ອງລະແສນ ເປັນ 1,200,000 ເດ້ ໄລ່ມື້ຄືນນີ້ 12 ປ່ອງ ຈ່າຍໄປທີລະຂັ້ນທີລະຕອນນະ. ກິນຢາລະແສນດຽວ ເຖິງເບິດ 12 ປ່ອງ ພີ່ນ້ອງເອີຍ. ກິນຫັ້ນ ປະມານນັ້ນ ກ້ອງໂຄມມັນ. ບື່ນທຸມເຈົ້າຊິເມືອບ້ານກ່ອນບໍ່? ຢຸດກ່ອນບໍ່? ເອີ ເມືອກໍລອບບ່າຍພຸ້ນແຫຼະ ເກັບງານກ່ອນ. ໂດຍ ໂດຍ ໂດຍ. ດຽວຍັງມື້ອື່ນເຮົາ ຮະ? ເອີ ມື້ເຮືອນບ່າວນິວເຮົາມື້ອື່ນ ມື້ເຮືອນບ່າວນິວ. ໂດຍ. ເອົ້າ ຈະໄດ້ຄຸຍກັນເອງໂລດນະ ຄຸຍກັນເອງ ແລ້ວເຈົ້າຊິເມືອເຮືອນລາວ? ຢາກເມືອ ດຽວເຮົາບອກຖາມບ່າວລີກ່ອນ. ເຈົ້າຊິເມືອນອນຢູ່ພຸ້ນບໍ່? ເມືອແລ້ວຊິເປັນຫຍັງ? ໂອ້ຍ ໄອ້ກ່ຽວຫຍັງກັບອ້າຍ? ເອີຍ ໄປໂລດ. ບ່າວນິວບອກເດ້. ໄປໂລດ ຄະແນນບ່າວນິວ ຄະແນນບ່າວນິວ ອັນ ລ້ຽງເຈົ້າໄດ້ ຮັກສາເຈົ້າກຸ້ມຫັ້ນດອກ. ລະວັງໃຫ້ແລ່ນຖືກລົດຖືກລາງ ເວນແນວໃດນ້ອງເອີຍ. ໄປນັ້ນ ໄປນີ້ ໄປນັ້ນ. ເອີ ໃຊ່ ກໍເມືອເບິ່ງພໍດີແລ້ວ ເມືອທ່ຽວປີໃໝ່ເດ້. ເມືອໂລດ ບໍ່ເປັນຫຍັງ ຄະແນນຄອບພໍ່ຄອບແມ່ເຈົ້າ ຄອບນີ້ຈົບດີ ຄັນຊິເມືອກໍໄດ້. ເອົາໄປຖາມ ຄັນວ່າເພິ່ນໂອເຄແລ້ວກໍເມືອ. ເພິ່ນຈະງັດປາກ ມີບັນຫາດອກອ້າຍນະ. ກໍຈັ່ງເມືອຫຼິ້ນເຮືອນອ້າຍກໍເມືອ ເມືອແວະເບິ່ງ. ເອີ ໃຫ້ນິວພາເມືອ ເມືອຢູ່ກໍຊິເປັນຫຍັງ. ເອີ ອ້າຍກໍຊິຕັ້ງກ້ອງຖ້າດອກ ຖ້າຖ່າຍຄລິບ ແຕ່ພາມາຢ້ຽມ ໃຫ້ພີ່ນ້ອງເບິ່ງຊິເປັນແນວໃດ. ຊິເມືອອີ່ຫຼີບໍ່ເຮີ້ຍ? ເມືອອີ່ຫຼີ. ອ້າວ ຖືກໄດ້ໃຈເພິ່ນແລ້ວບາດນີ້. ເອີ ໄດ້ບາດນີ້ ຍັງເມືອ ເພິ່ນຫາເຮືອນ ເພິ່ນພາສາ. ຢ້ານເມືອຮອດແຕ່ຫັ້ນບໍ່ ເຈົ້າເວົ້ານະ? ແມ່ນ. ບໍ່ແຫຼະ ຢ້ານກາຍຢູ່ເບິ່ງ. ຊົງເພິ່ນຢາກເມືອຫຼາຍມື້ ໄດ້ເຫິງແລ້ວ. ເມືອໂລດ ເມືອໂລດ ບໍ່ເປັນຫຍັງ ເມືອໂລດ. ເມືອດຳມື້ໜຶ່ງສອງມື້ເປັນຫຍັງ. ດຽວເຈົ້າຢາກໄດ້ຫຍັງ ເຈົ້າສັ່ງເຕັມທີ່ໂລດເດີ ໃຫ້ລາວຊື້ໃຫ້. ເອົາເງິນກັບບ່າວລີເດີ ເສຍຄ່າເດີ. ນານໆທີເມືອເດ້. ໂຮມໄວ້ ໂຮມໄວ້ ເພິ່ນກໍຢ້ຽວ ສະບາຍແຫຼະ ບັດເພິ່ນບໍ່ມາຢາມກະເຈົ້າກະພໍໄດ້ໃຊ້ອັນນີ້. ມື້ນີ້ແຫຼະປອດໄພ. ອັນນ່າ ນ້ອງນິວ ຖາມແດ່ ອັນໂຕ ອັນຄ່າຕິດກະເບື້ອງນີ້ເຈົ້າຊິຈ່າຍ ຈະມີບໍ່? ຄັບ ໝົດເລີຍ. ໂອເຄ ໂອເຄ ຊິໄດ້ຮູ້ຫັ້ນນະ ອາດຈະໄດ້ຮູ້ວ່າເງິນມັນຊິໄດ້ຊ່ຳໃດຊ່ຳໃດ ສ່ອງໆເບິ່ງກ່ອນ. ໂອເຄ ເຈົ້າຈ່າຍເບິດເຮືອນເລີຍເນາະ ສະເພາະກະເບື້ອງເນາະ. ແມ່ນ. ໂອເຄ ແຕ່ວ່າສ່ວນສີນີ້ບ່າວລີຈ່າຍ ບ່າວລີຊິຈ່າຍໃຫ້ເນາະ. ສະເພາະ 4000 ດຽວຊິເອົາເງິນກີບໃຫ້ ເງິນບາດເບິດເທົ່ານີ້. ຫ້າ ຫົກ ເຈັດ ແປດ ເກົ້າ 10 ຈັກເລດເທົ່າໃດມື້ນີ້ເຮີ? ເຮົາໄປ ມີແຕ່ຫົກ ມື້ນີ້ເຮົາໄປເອົາເງິນນະ 65 ເອີຍ 66885 ນີ້ແຫຼະ ປະມານນີ້ແຫຼະ. 685. ແມ່ນ ປະມານນີ້ແຫຼະ. ຄູນສອງ. ເອີຍ ບໍ່ແມ່ນ ບໍ່ແມ່ນ 685. 668. 660 ເທົ່າໃດວະ? 668. ແມ່ນໆ ອັນນັ້ນແຫຼະ ປະມານນັ້ນແຫຼະ. ເພາະວ່າເຮົາໄປເອົາເງິນມາຊື້ກະເບື້ອງມື້ນີ້ເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,300,000 ກະບໍ່ເປັນຫຍັງ ກະບ່າວລີໃຫ້ເພີ່ມຊ່ຳເກົ່າຫັ້ນແຫຼະ ໃຫ້ເປັນ 1,400,000 ເດີພໍ່ເດີ ເງິນກີບຕົວນີ້. ໂດຍ ໃຫ້ເມືອຫຼິ້ນປີໃໝ່ ນັບເບິ່ງ ເປັນ 6000 6000 ບາດ ຄ່າສີ ຄ່າທາສີພີ່ນ້ອງ. ແຕ່ວ່າລາວຍັງບໍ່ທັນແລ້ວດອກ ຊິໃຫ້ລາວເກັບຕົວຂອບມັນຫັ້ນແຫຼະ ຂອບເທິງກັບຂອບລຸ່ມ ປະມານນັ້ນແຫຼະ ໃຫ້ລາວເກັບ. ຂອບເທິງສີຂາວເນາະ. ເຈົ້າ ເຈົ້າ. ສີຂາວ. ນີ້ແຫຼະ ຂອບຕົວນີ້ແຫຼະ. ຄັນບໍ່ພໍກໍແມ່ນຊື້ຕົວນີ້ມາປຸກໜຶ່ງນະ ຄວາມໝາຍວ່າ. ບໍ່ລີ ຄັນເຮົາເປັນຫວັດເລີຍ ຂອບມັນຫຼາຍໂພດ. ຈ້າງໃຊ້ຜ້າບໍ່ຂຶ້ນໄປທາ ນີ້ເງິນພໍ່ກໍມີແລ້ວ. ຄັນບໍ່ຈ້າງ ຄ່ານົກຍາງກໍບໍ່ຈ້າງວ່າ. ໂອ້ຍ. ບໍ່ມີເງິນຈ້າງ ຄ່ານົກຍາງກໍບໍ່ຈ້າງ. ບໍ່ ບໍ່ມີເງິນຄ່າບໍ່ຈ້າງເນາະ. ແລ້ວແຫຼະ. ໂອ້ຍເນາະ. ຊື້ຂະໜົມວ່າ ມື້ວານນີ້ສອງລົບ ຟຣີ ສາມສີ່ລົບ. ໃຊ່ປະ ໂດຍ ຜູ້ຊ່າງໄດ້ເງິນຫຼາຍ ຂໍເງິນຜູ້ຊ່າງແດ່. ກ້າບໍ່ ຊື້ກິນນຳກັນເນາະ. ຂໍໄປຫຼິ້ນບູດອັນປີໃໝ່. ຂໍເງິນແດ່ 100,000 ແລ້ວ. ບໍ່ໄດ້ ບໍ່ໄດ້ຢ້ານຈັກນີ້. ເອົາ. ບໍ່ໄດ້ຢ້ານ. ກ້າບໍ່? ເອົາ. ຈັກນີ້. 100,000 100,000. ຮະ? 100,000 ຊື້ຂະໜົມ. ໂອ້ຍ ຢ່າຊື້ຂະໜົມ ເອົາໄວ້ຊື້ກິນ. ຂະໜົມບໍ່ມີເລີຍ. ໂອ້ຍ. ເຮົາໄປຫຼິ້ນບຸນ. ຫຼິ້ນບຸນໃສ? ບຸນໃສ? ເມືອມື້ແລງເລີຍບໍ່? ຊິເມືອມື້ແລງ. ເອົາ ແລ້ວພໍ່ນອນຜູ້ດຽວແລ້ວ ຄົນລະຫ້ອງແລ້ວມື້ແລງນີ້ ຕຶງໆ ນັ້ນນະ. ສະບາຍ ສະບາຍ ສະບາຍແລ້ວຂ້ອຍ ເປີດເພງພ້ອມ ຕິດກະໂຫຼໄວ້ພ້ອມ. ຄືນໜຶ່ງບໍ່? ໂດຍ. ຄືນໜຶ່ງ ຄືນໜຶ່ງ ຕື່ນເຊົ້າມານຳລາວເດີ. ໂດຍ. ນີ້ລະມາ. ຈະຖາມຂ້ອຍເລີຍເຮີ້ຍ ຈະຖາມຂ້ອຍແລ້ວ. ເອີຍ. ຖາມແລ້ວຈະເວົ້າ ຖາມແລ້ວ ເປັນໂທດເລີຍເຮົາໄປ. ຈະເວົ້າຢູ່ໃນກ້ອງເພື່ອນ. ແຕ່ພໍ່ຈັກເມືອນຳ ມື້ນັ້ນລາວບໍ່ເຫັນຮັບວ່າ ລາວວ່າ ໂອ້ຍ ຂ້ອຍຊິເມືອ ຂ້ອຍຊິໄປແວ່ເຮືອນຜູ້ສາວພຸ້ນລາວບອກ. ແລ້ວພໍ່ກໍ ເອົ້າ ແລ້ວເຈົ້າ. ຮຽບຮ້ອຍ ເຮັດໄດ້ບາດນີ້. ເວົ້າເມືອ. ໂອ້ຍ ເມືອກໍເມືອບໍ່ໄດ້ດອກມື້ນີ້ ມື້ໜ້າກ່ອນ. ກໍເວົ້າແຊວຫັ້ນແຫຼະ ບອກເຈົ້າຫັ້ນ ໃຜເຫັນໃຜຄືຈັກເມືອ ໝັ້ນໃຈວ່າຊິເມືອນຳໃຜແນ່ໆ ມາ ບອກມາ. ເມືອນຳມື້ນີ້. ເອີ ໂອເຄ ໂອເຄ. ບໍ່ ນີ້ແຫຼະ. ອັນ ອ້າຍຊິຖາມ ບ່າວລີ ບ່າວພັດໄຊ ບ່າວແກ້ວ ບ່າວບີ້ ບ່າວນິວ ເຈົ້າແພງໃຜກວ່າໝູ່? ບ່າວນິວ. ປາດ ໂອ້ຍ ໂທ້ ບ່າວລີກໍບໍ່ແພງບໍ່ຊະ ພໍ່ຊ່າງກໍບໍ່ແພງເວີຍ. ຕາຍຄັກ ບໍ່ໄດ້ໜຶ້ງເຂົ້າແລ້ວ ຊຸມເຮົາມື້ນີ້. ເອີ ຂ້ອຍຊິຈື່ໄວ້. ເອີ ໂອເຄ. ຄືແພງ ບໍ່ແມ່ນຊຳອອຍບໍ່? ເຈົ້າແພງໃຜ? ບ່າວລີກັບບ່າວຍາວ. ບ່າວລີກັບບ່າວຍາວ ເຈົ້າແພງໃຜ? ເວົ້າຄືໆດອກ. ເວົ້າໂລດ ເວົ້າໂລດ. ເວົ້າຄືໆດອກອັນນີ້. ແພງໃຜ? ໂອເຄ. ຊິເລືອກຜູ້ໃດກໍຢ້ານຜູ້ໜຶ່ງເສຍໃຈ. ຮັກສະເໝີແລ້ວກໍແລ້ວ ຢູ່ໃນໃຈສະເໝີ ເຫັນບໍ່? ເອົາແບບສະບາຍ. ເຈົ້າເມືອໂລດເຮືອນເຖົ້ານິວນະ ເຈົ້າເວົ້າແບບນີ້ແຫຼະ ອ້າຍຮູ້ແລ້ວບາດ. ແມ່ນ. ໝຸ່ນເບິດເຮືອນເຈົ້າ ເຈົ້າກັບມາ. ເອີ. ເອີ. ລືມເບິດບໍ່? ອ້າຍແລ່ນກະຕອກກະຕ່ອຍນຳເຈົ້າ. ເອີ ພໍ່ຊ່າງກໍນອນຕາກຝົນຕາກແດດ ຈຸຂ້ອຍກໍເອົາ. ອົາສີທາໂລດ ຕົວປຽກໄວ້ ສີກໍບໍ່ຄ່ອຍຫຼາຍ ຂ້ອຍ ໂອ້ຍ ເຈົ້າມາແລ້ວ ໂອ້ຍ ສີເຮືອນເປັນແນວນີ້ວະ ເຮັດເປັນຫັ້ນ ເປັນຫັ້ນໂລດເລີຍ. ບ່າວນິວເປັນຫຍັງຈັ່ງແພງລາວນະ ບ່າວນິວນະ ລາວເອົາຫຍັງໃຫ້? ຮະ? ບໍ່ກ້າເວົ້າ ຕ້ອງໃຈເວົ້າຊື່ໆ ຄັນຊິເວົ້າກໍເກງໃຈຜູ້ໜຶ່ງເດ້. ບໍ່ ມາຖາມເພິ່ນຫຼາຍເທື່ອແລ້ວ ຫົກເຈັດເທື່ອນະ. ບໍ່ ແພງລາວໄດ້ກະໂລນບໍ່? ອ້າຍ ເນາະ ຄະແນນອ້າຍກັບບ່າວລີນີ້ສູ້ບ່າວລີບໍ່ໄດ້. ຊ່າງເປັນແທ້ເຮີ້ຍ ນ້ອຍໃຈເດ້ເຮົາບາດນີ້. ອັນບັດອັນນີ້ເດ້ ອັນເງິນເຫງົາມັນເດ້ ເຮົາເອົາບໍ່? ບໍ່ ປະ ບໍ່ເອົາບໍ່? ປະກ່ອນ ໂຮມ ຕົວນີ້ກໍໂຮມແລ້ວ ເບິ່ງແລ້ວ ຄັນວ່າ ເອົາແຕ່ຕົວນັ້ນເນາະ ເອົາຕົວ ພໍເປັນໄປໄດ້ແລ້ວ ບາງເທື່ອ ເບິ່ງແລ້ວ ຈະເອົາເສົາສາມຕົ້ນມາໄວ້ທາງໜ້າເດ້ ຄືເຮືອນສາຍຟ້າຫັ້ນນະ ເບິ່ງກ່ອນ. ໂອ້ ຂອງເຮົາມີແຕ່ລຸ້ນໂຈ້ນເດ້ ແຕ່ໄມ້ເຫຼືອ ແລ້ວກໍເຮົາກໍເອົາມາຕັ້ງໄວ້ຫັ້ນນະ ເບິ່ງກ່ອນ ເພາະວ່າເຮົາກໍຊິຈົ່ງໄວ້ນີ້ແຫຼະ ຫາເອື້ອຍນ້ອງນີ້ແຫຼະ ຂຶ້ນໄປຊ່ອຍໄມ້ຊ່ອຍຕອກ ຄ່າຟືນຄ່າໄຟ ມັນກໍຄືນີ້ແຫຼະ ອັນນັ້ນອັນນີ້ ເກັບຫັ້ນເກັບນີ້ ທ່ຽວໄປທ່ຽວມາ ສອງຜົວເມຍ. ເຈົ້າຊິຊື້ເສົາມາເທີບເອົາຂ້າງໜ້າມັນນີ້? ແມ່ນ ສາມຕົ້ນ ຈັກຖືກຕົວໃດ ຖືກຕົ້ນລະພັນ ມັນກະພໍດີພັນປາຍພຸ້ນແຫຼະ ກະເຫຼືອໜ້ອຍໆ ກະຍັງແຕ່ເງິນກີບ ເບິ່ງກ່ອນ ເຮົາກະທ່ຽວໄປທ່ຽວມາເດ້ ວ່ານັ້ນ ຕົວຈິງກ່ອນ ກ່ອນ ອັນເງິນທີ່ເຮົາໃຫ້ກີ້ນີ້ ແມ່ນ ເບິ່ງຕົວຈິງກ່ອນ ເລື່ອງໄປຫຼິ້ນປີໃໝ່ກະ ຈັກມັນຊິເປັນແບບໃດແຫຼະ ເຮົາກະເຖົ້າແລ້ວ ເຄາະກະໂປກະປ໋ອງຢູ່ໃນເຮືອນສາຍຟ້ານີ້ກໍເປັນຫຍັງບໍ່? ຕ້ອງປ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 ອງສາຍຟ້າເມືອເດີ. ພໍເມືອບືນນະ ກະວ່າມື້ໃດຊິມາ? ມື້ຮືກໍມາແຫຼະ ຕອນແລງ ວັນທີ 1 ນີ້ມາ. ແມ່ນ. ໂອ້ ຊິໄດ້ຮູ້ນະ ບໍ່ໄດ້ວ່າຫຍັງດອກ. ແມ່ນ ເພາະວ່າເຮົາກໍເຄື່ອງເຮົາຢູ່ພີ້ເບິດເດ້ ແລ້ວກໍເຮົາກໍ ໃຜຊິຢູ່ເຮືອນບັດນີ້ ຫຳເຈົ້າກໍຊິເມືອ. ອ້າຍບໍ່ຢູ່. ໃຊ່ ໃຊ່ ບໍ່ໄດ້ເຝົ້າເຮືອນແລ້ວ ອ້າຍເບິ່ງຊົງນີ້ ຫາຍໄປໄດ້ເຄື່ອງ ໃຊ່ປະຕູ ເປັນຕາບໍ່ ເປັນຕາເມືອບໍ່ບາດນີ້ ໃຊ່ກຸນແຈ ອ້າຍຢູ່ກໍຍັງວ່າອ້າຍແຮງແລ້ວ ແລ້ວອ້າຍບໍ່ມາ ມາຈ້ອຍ ຫຼັງປີໃໝ່ພຸ້ນແຫຼະ ອ້າຍເບິ່ງນີ້ ແລ້ວຕົວນີ້ກໍຍັງວ່າເກັບເຄື່ອງໄປໄວ້ຢູ່ນີ້ ເຂົ້ານ້ຳຍັງບໍ່ວ່າອີກ ຢູ່ແລ້ວລູກ ບໍ່ເມືອເດ້ ຄັນຊຸມເຈົ້າໄປແລ້ວຂ້ອຍຢູ່ ຂ້ອຍບໍ່ເມືອແລ້ວສົງການ ຈົນປີໃໝ່ສາກົນ ໂອ້ ເຄື່ອງຂອງມັນຢູ່ນີ້ ແລ້ວຈ້ອຍ ບໍ່ໄດ້ເມືອຈ້ອຍບາດນີ້ ຊິໃຫ້ແລ້ວ ເຮົາເບິ່ງຄັກແລ້ວ ເມືອກໍເມືອ ເມືອກາງເວັນ ກາງຄືນກໍມາ ນີ້ເດ້ ຫ້າຫົກໂມງ ກາງເວັນຢ້ານຜີ ໂອ້ຍ ນີ້ ມີຄຳເວົ້າແລ້ວ ເອົາແນວນີ້ຊະ ເລືອກເອົາມື້ພໍ່ຊ່າງຢູ່ ແລ້ວເຈົ້າເມືອນຳລາວມື້ຄືນໜຶ່ງ ຕື່ນເຊົ້າແລ້ວເຈົ້າມານຳອ້າຍເພິ່ນ ເມືອ ແລ້ວເຈົ້າຈຶ່ງມາຫຼິ້ນ ເມືອມື້ນີ້ເມືອ ໄມ່ຮູ້ເມືອມື້ນີ້ບໍ່? ຕ້ອງຖາມລາວກ່ອນ ລາວວ່າງບໍ່? ລາວໃຫ້ເມືອບໍ່ມື້ນີ້? ເອົາກະໂຕ່ງມາ ກິນເຂົ້າແລ້ວລົງວຽກໄດ້ບັດ ພໍດີແລ້ວ ພໍດີ ແລ້ວຈ້າ ງາມ ພໍ່ຊິເລັ່ງຕົວນັ້ນເລີຍບໍ່ ຫຼືວ່າເອົາຕົວນັ້ນມັນແລ້ວກ່ອນບໍ່ ຫຼືວ່າ ເບິ່ງຕົວນີ້ກໍເລັ່ງກໍໄດ້ຕັດແລ້ວ ຝາຍັງບໍ່ກ້າຕິດ ເຮົາວ່າເຮັດແບບໃຫ້ມັນໄດ້ນອນກ່ອນ ເຈົ້າກໍເຂົ້ານອນນີ້ ຕົວນີ້ເຮົາບໍ່ພໍຕ້ອງແລ້ວ ມັນແຫ້ງແລ້ວ ມີແຕ່ເກັບຕົວນັ້ນອອກມາ ເພິ່ນຊິນອນໃສບໍ່ເລີຍ ເຂົ້ານີ້ແຫຼະ ຫ້ອງນີ້ແຫຼະ ເຂົ້ານີ້ບໍ່ ຕິດ ກວດເອົາໄດ້ຢູ່ແລ້ວ ປັດອະນາໄມ ນີ້ແຫຼະ ສາຍຟ້ານອນຫ້ອງນັ້ນບໍ່ ນຳພໍ່ບໍ່? ເອົາ ເປັນຫຍັງຄືຊິແຍກກັນນອນ ປູບໍ່ແລ້ວ ປູກະໂລແລ້ວກ່ອນຈັ່ງນອນ ຂຶ້ນກອກມ່ນເຂົ້າມາແລ້ວ ວ້າຍ ແມວໄປຈັງທຶກຢູ່ ເອົາແມວເຂົ້ານຳ ແລ້ວຍັງ ຍັງບໍ່ ຜູ້ນີ້ແລ້ວ ໂອ້ຍ ເວົ້າໄປຕົວທີ່ ຍັງປະມານໝ່ອງ ຜູ້ສາວກໍຕົ້ມມື້ຄືນນີ້ ເຮີ້ຍ ເວົ້າໄປ ໄກ່ແກ້ວກໍຕົດອີກເທື່ອໜຶ່ງ ແລ້ວກໍຕົດ ເທື່ອໜຶ່ງ ນັ້ນ ນີ້ແຫຼະ ມັນວ່າເດັກນ້ອຍຕົວບໍ່ເປັນ ແມ່ນອີ່ຫຼີ ເບິ່ງຊົງ ໂຍ ດຶງຜ້າຢູ່ ຜ້າຄົນລະຜືນຍັງດຶງມາໃສ່ຢູ່ ເອົາແມວເຂົ້າໄປແລ້ວບາດນີ້ ເວົ້າແຊວໆ ນອນ ເລື່ອງທຳມະຊາດ ຫຳເອີຍ ໄປເອົາກະໂຕກມາ ສູ່ເພິ່ນກິນໄປ ກິນເຂົ້າໄປຫຳໄປ 4 ໂມງ 5 ໂມງແລ້ວຍັງບໍ່ລຸກຢູ່ ໂມລຸກຍ່າງລຸກແລ່ນເລີຍ ໂຕຍັງເຮັດກຸກກະກຸກກະ ປີ້ງໄກ່ ໂອ້ຍ ສົມຜັກ ຊ່ວຍຕື່ນຊ່ວຍວ່າໃຫ້ ແລ້ວເພິ່ນຕື່ນແລ້ວ ເພິ່ນແລ້ວ ນອນຕື່ນແຕ່ 12 ໂມງເຊົ້າ ທຳໄດ້ແລ້ວເນາະ ເອົາວຽກຂ້ອຍ ນີ້ນອນນະບໍ່? ແມ່ນຫຍັງບັດ ກຶບ. ຫ້າ. ໂອເຄ ກະຮຽບຮ້ອຍເດີ ບັດນີ້ຍັງເຫຼືອແຕ່ຄ່າ ເບິ່ງກັນເດີ ບໍລິ ຍັງເຫຼືອແຕ່ຄ່າຕິດບານປະຕູນີ້ ຕິດບານປະຕູ ແລ້ວກະຍັງເຫຼືອຄ່າທາສີບານປະຕູແລ້ວນີ້ເນາະ ທີ່ມັນຍັງຄາຢູ່ພີ່ນ້ອງເອີຍ. ເຫຼືອນີ້ກະແມ່ນຈົບ ໂລ ຕົວນັ້ນແຫຼະ ບໍລິບູນບາດນີ້. ກັບຍັງເຫຼືອຄ່າກະໂລເດ້ ໃຫ້ນ້ອງນິວເພິ່ນຈ່າຍຕົວນັ້ນ. ຄ່າກະໂລຈັກແກັດຈັກແກັດກະໄລ່ເບິ່ງ ພໍລາວ ຄ່າກະໂລຜູ້ຊ່າງຈ່າຍ ພໍລາວແກັດ 60 ພັນເນາະ ແຕ່ວ່າຄ່າສີລາວເອົາຖັງລະ 1,200 ບາດ. ກະໄລ່ ຜູ້ຊ່າງລາວບໍ່ເອົາ ຕິດກະໂລນີ້ ໃຫ້ຊິຄ່າ ຕິດໃຫ້ຊື່ບໍ່? ບໍ່ ກໍບໍ່ ເກົ່າຈອຍກອຍປູນ ໃຫ້ມື້ໜຶ່ງເບິດ ມື້ໜຶ່ງແປດສອບ. ມື້ນີ້ຫາກໍໄດ້ສີ່ສອບ ເຈົ້າເຮັດນຳມື້ໜຶ່ງແປດສອບ. ເຮັດບໍ່ເປັນ. ເອົ້າ ກອຍຢູ່ຊື່ ກອຍແລ້ວຍ່ອງໃສ່ລໍ້ຕວາດ ຕວາດ ຖອກໃຫ້ຂ້ອຍ ຖອກໃຫ້ຂ້ອຍແລ້ວ ບໍ່ໃຫ້ເຮັດແຮງແຫຼະ ຂ້ອຍຂີ້ຄ້ານເກັບສີ ຂ້ອຍ ຢ້ານມັນເປື້ອນ. ກໍມີແຕ່ຢາກຫາພໍ່ຕົວທຳຄວາມສະອາດຕົວນອກຫັ້ນແຫຼະ. ແມ່ນ ມີວິທີຢູ່ແລ້ວວະ? ມີຢູ່. ໃສ່ເຄື່ອງອັນນັ້ນນັ້ນເອົາ ອະນາໄມແລ້ວໝົດ. ໂຕແມ່ນເປັນສະຫຼາມັນຫັ້ນແຫຼະພີ່ນ້ອງ. ເພາະວ່າມັນຊິເຮັດໃຫ້ເຮືອນເຮົາງາມ ສະຫວ່າງເລີຍແຫຼະຕົວນີ້. ມັນເປື້ອນເດ້ ລາວຊິຮູ້ຈັກວິທີຢູ່ດອກ. ຖ້າເປັນສີແຜ່ນໂຊລານຳກໍໄຄຢູ່ ເຮົາອັນນັ້ນ ໄມ້ໂຊລາຊິງ່າຍຢູ່ເນາະ. ບໍ່ ເວົ້າພື້ນເປັນສີແຜ່ນໂຊລາຫັ້ນນະ ສີມັນເປັນສີດຽວກັບແຜ່ນໂຊລາຫັ້ນນະ ກັບຕົວນີ້ ບັດຕົວນີ້ມັນພັດຂາວ ຂາວໂພດ ມັນລະບໍ່ເປັນສີ. ເອີ ແມ່ນຢູ່. ຄິດວ່າມັນຊິເປັນເນື້ອດຽວ ຄັນຊັ້ນເຮົາອະນາໄມ ຄັນວ່າຂຸ່ນໆ ຄືໂຊລາເລີຍນັ້ນກໍຄັກຢູ່ເນາະ. ເອີ ເຂົ້າໄປແລ້ວມັນກໍຈົບເລີຍ. ສີດຽວກັນເລີຍ. ເອົາສີຂາວຕັດແລ້ວກໍຜ່ານເລີຍ. ມັນບໍ່ໄດ້ເດ້ ອັນນີ້ມັນຈືດກວ່າ ໂຊລາເຂັ້ມກວ່າ. ບໍ່ໃຊ່ໂຊລາ. ມັນມີຫຼາຍຂະໜາດເດ້ ສີກໍໄດ້. ໄປນັ້ນແຫຼະ ກະຊິອອກເມືອປະແລ້ວເຮົາກໍໄດ້. ເອີ ໃຫ້ຫາກິນເຂົ້າກິນນ້ຳຊະ. ມີແຕ່ຝາກບັກຫຳເດີ ຫຳເດີ ບັດນີ້ ຝາກເພິ່ນດູ ຂອບອົກຂອບໃຈເດີລູກ. ນົບມືຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນເດີ ເບິດສູ່ຜູ້ສູ່ຄົນນີ້ແຫຼະ ທີ່ຊ່ອຍເຈົ້າມາຈົນ ລາວຮອດຊຸມື້ນີ້ພີ່ນ້ອງເອີຍເນາະ. ກະດີໃຈຫຼາຍ ທາງບໍລີກໍໄດ້ ຈົນໄດ້ຕິດກະໂລເນາະ ບໍ່ໄດ້ຄິດວ່າຊິໄດ້ຮອດຕິດກະໂລກະລີເດ້. ຄິດໄປຄິດມາວ່າ ຕະກີ້ວ່າຊິເທພື້ນສອງຫ້ອງນີ້ພໍ ກໍ່ລະພໍ ໄປມາຮອດທາສີ ທາສີຕິດກະໂລຄັກແນ່ ເບິດເທົ່ານີ້ແຫຼະເຮືອນ. ທີ່ຍັງເຫຼືອກໍຕິດເພດານນັ້ນແຫຼະ ຄັນວ່າເບັດເສັດອີ່ຫຼີລໍໄດ໋ພີ່ນ້ອງເອີຍ. ອັນນີ້ພໍແລ້ວ ເນາະ ເພດານ ສຸດແລ້ວ ນີ້ກໍໄດ້ ສຸດຕິ່ງກະດິ່ງແມວ. ໃຊ້ເພດານ. ຕິດເພດານຊິກ້ອງຫຶ່ນໆ ໄດ້ບັດນີ້ເຮືອນເຈົ້າ. ເພດານມັນຊິໃສກວ່ານີ້. ຊິໃສຄືນ້ຳນີ້ແຫຼະ. ໂອເຄ ນົບມືຂຶ້ນຫຳ ນົບມືຂຶ້ນນຳກັນນີ້ແຫຼະ. ນົບມືຂອບອົກຂອບໃຈເດີ ຂອບໃຈ. ເອົາໄມ້ນຳພໍ່ຊ່າງດູ ມາໃສ່ຄໍເຈົ້າ. ເວົ້າເປັນລະຕິ ບໍ່ຫາສອນລະຕິບັດນີ້. ສອນໃຫ້ໄດ້ ໜ້ອຍໜຶ່ງ ຍັງມີໜ້ອຍໜຶ່ງອີກ. ໂດຍ. ເອົານົບມືຂຶ້ນ ນົບມືຂຶ້ນ ເວົ້າໂລດບັດນີ້. ເອົາບໍ່? ຂອບຄຸນເດີ ຜູ້ໃຫຍ່ ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ ທີ່ຊ່ອຍນ້ອງສາຍຟ້າ ທີ່ຊ່ອຍນ້ອງສາຍຟ້າ ກັບນ້ອງບຸນທະວີ ນ້ອງບຸນທະວີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ສາທຸ. ສາທຸເດີເນາະ. ເອົາ ໂອເຄ ບໍລີກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ໃນນາມຕາງໜ້າເປັນສະພານບຸນມາຊ່ອຍນ້ອງໆ ເພິ່ນກໍດີໃຈ ແລ້ວກໍພູມໃຈຫຼາຍ ພີ່ນ້ອງ ທີ່ໄດ້ເຮັດເຮືອນຫຼັງນີ້ ຈົນມາຮອດຊຸມື້ນີ້ກໍຖືວ່າແລ້ວແລ້ວຊະ ວ່າເຫັນເບິດແຫຼະ ກະໂລກະເລກໍມີເບິດແຫຼະ ຈົບບໍລິບູນສ່ຳນີ້ແຫຼະພີ່ນ້ອງເອີຍເນາະ. ແຕ່ຈັ່ງວ່າກັນ ແນວໃດກໍ ເອົ້າ ຕ້ອງຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນທີ່ຮັກແພງ ແລ້ວກໍເອັນດູສົງສານນ້ອງສາຍຟ້າກັບນ້ອງບຸນທະວີເນາະ ທີ່ໄດ້ຊ່ອຍມາຈົນຮອດຊຸມື້ນີ້ ກໍໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງເນາະ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ຢູ່ດີມີແຮງ ປີໃໝ່ເດີເນາະ. ສາທຸ ໄປ ບາຍບາຍ ເຈີກັນໃໝ່. ບາຍບາຍ. ກິນຫຍັງອັນນີ້? ສະຫວັດດີ. ໂອ້ ເຕະຕະປູເລີຍ. ຜິດເອີ. ເອົາເລີຍ. ໂອເຄ. ຫາໄດ້ 1 ນາທີແລ້ວ.